ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດໜ້າໃໝ່ເນາະທຸກຄົນ. ຜູ້ຈົບຜູ້ງາມແຮງເນາະ. ໂດຍ ຕົວຈິງແຮງຂາວທຸກຄົນເລີຍ. ກ່ອນອື່ນກະທາງເອື້ອຍເອງກະຊິຂໍອະນຸຍາດແບບວ່າຖາມຂໍ້ມູນຂອງນ້ອງກ່ອນເນາະ. ແນະນຳໂຕແດ່ ຊື່ວ່າແນວໃດ? ຊື່ຢາດເດີ ມາຈາກບ້ານ ນ້ອງຢາດ. ປັດຈຸບັນນີ້ອາຍຸໄດ້ຈັກປີ? 19 ປີ. ຜ່ານມານ້ອງຫຼ້ານີ້ເຄີຍແບບແຕ່ງງານບໍ່? ບໍ່ເຄີຍ. ຜູ້ບ່າວຜູ້ແພ້ວ ຫຼືວ່າແຟນນີ້ເຄີຍມີບໍ່? ກະເຄີຍມີຢູ່ແບບນີ້ນະ. ເຄີຍມີແຕ່ບໍ່ເຄີຍສົມຫວັງຫັ້ນນະ. ບໍ່ເຄີຍສົມຫວັງກັບຄວາມຮັກ. ເປັນແນວໃດຄືວ່າບໍ່ສົມຫວັງກັບຄວາມຮັກ? ກະຄືນ້ອງໜ້າຕາບໍ່ດີຫັ້ນນະ. ຄືບໍ່ ນ້ອງໜ້າຕາບໍ່ດີ? ເຂົາບອກເລີກເຮົາບໍ່ ຫຼືວ່າເຮົາບອກເລີກເຂົາ? ແມ່ນ ເຂົາບອກເລີກເຮົານີ້. ຮອດບໍ່ຄົນສອງຄົນ ຜູ້ບ່າວທີ່ຜ່ານມາ? ກະຈະປະມານນີ້. ຄົບກັນສູງສຸດນີ້ໄດ້ບໍ່ ປະມານ 4-5 ເດືອນ? ບາງທີກະປີໜຶ່ງ ປີໜຶ່ງ 3-4 ເດືອນກະຫ່າງໆກັນໄປແບບນີ້ນະ. ມັນກະດົນພໍສົມຄວນເດ້ເນາະ. ແມ່ນ. ປີໜຶ່ງ. ແລະທີນີ້ເລີຍ ເວົ້າໄດ້ບໍ່ ແບບວ່າເຫດຜົນທີ່ໄປກັນບໍ່ໄດ້ນີ້ ຄືແບບ ນອກຈາກທີ່ວ່າເຂົາເວົ້າວ່າເຮົານີ້ບໍ່ງາມແລ້ວກະ ບໍ່ ມີແນວອື່ນອີກບໍ່? ກະຄືເຂົາແບບໄປເຈີຄົນທີ່ໃຊ່ຫັ້ນນະ ຄືແບບໄປພໍ້ຄົນທີ່ມັກຫາຄົນງາມ ຫຼືວ່າຄົນທີ່ດີກວ່າເຮົາຫັ້ນນະ. ແຕ່ເຮົາກະຍິນດີທີ່ວ່າໃຫ້ໄດ້ເຫັນເຂົາໄປເລີ່ມຕົ້ນໃໝ່ຫັ້ນນະ. ກະຄືຈົບກັນດ້ວຍດີແລ້ວຕອນນີ້ເນາະ. ແມ່ນ. ບໍ່ໄດ້ແບບວ່າພົວພັນກັນແລ້ວ. ແມ່ນ. ປັດຈຸບັນນີ້ມີຜູ້ບ່າວຜູ້ແພ້ວເຂົ້າມາຈີບຢູ່ບໍ່? ບໍ່ມີ. ໂສດສະໜິດ. ບໍ່ໄດ້ອັນນັ້ນເດ້ ແບບບໍ່ໄດ້ເປີດໃຈ ຫາກະຊິມາອອກເປີດໃຈມື້ນີ້ເດ້. ໂດຍ ກະຄືປັດຈຸບັນນີ້ໂສດແບບວ່າ 100% ເລີຍບໍ່? ແມ່ນ. ພ້ອມທີ່ຈະເປີດໃຈບໍ່? ແມ່ນ ພ້ອມແລ້ວ ບໍ່ໄດ້ອອກເປີດໃຈ. ໂດຍ ເປີດໃຈໃນມື້ນີ້ນີ້ ຄືເປີດໃຈຫາຄົນຄຸຍຊື່ໆບໍ່ ຫຼືວ່າຫາ ຄົນຄຸຍ ຫາຄົນຄົບພ້ອມ? ໂອ້ ຢາກຄົບເປັນແຟນເລີຍ. ແມ່ນ. ມັກຜູ້ບ່າວທາງໃດຄິດວ່າ? ທາງໃດກໍໄດ້ ແບບຕ່າງຊາດຕ່າງປະເທດກໍໄດ້. ຄືເຮົານີ້ແບບສາມາດສື່ສານໄດ້ປົກກະຕິບໍ່? ໄດ້. ພາສາລາວພາສາໄທໄດ້ປົກກະຕິເນາະ? ພາສາລາວພາສາໄທໄດ້ປົກກະຕິ. ໂອ້ ບໍ່ວ່າຈະຢູ່ໃກ້ຫຼືຢູ່ໄກກໍຄືມີສິດເທົ່າກັນຕິ? ໂດຍ. ໂດຍ ເປີດໃຈໃນມື້ນີ້ກໍແບບວ່າມີສະເປັກທີ່ຕັ້ງໄວ້ບໍ່ນ້ອງລະ? ກະບໍ່ມີຫັ້ນນະ ແບບເຮົາມັກຄົນແບບມັກຄົນງ່າຍຫັ້ນນະ ແນວໃດກໍໄດ້ ຄະແນນຈິງໃຈກັບເຮົາກໍພໍ. ຮູບຮ່າງໜ້າຕານີ້ຄືບໍ່ໄດ້ແບບວ່າໂຟກັສບໍ່? ບໍ່ໂຟກັສ ແບບບໍ່ເລືອກຫັ້ນນະ. ຄະແນນແບບດູແລເຮົາໄດ້ ດູຈິງໃຈກັບເຮົາກໍພໍຫັ້ນນະ. ອາຍຸນີ້ເດ ແບບຢາກໄດ້ປະມານຈັກປີ ຫາຈັກປີຄິດວ່າ? ບໍ່ຈຳກັດອາຍຸຫັ້ນນະ ແນວໃດກໍໄດ້. ອາຍຸກໍບໍ່ຈຳກັດອີກ. ແມ່ນ. ຄຸຍໄດ້ແທ້ໆບໍ່ນ້ອງລະ? ຄຸຍໄດ້ ເຮົາຄຸຍໄດ້ໝົດ. ຄັນແບບຈິງໃຈກັບເຮົາກໍພໍຫັ້ນນະ. 50 60 ນີ້ກໍມີໄດ໋ ໜຸ່ມໆຂອງເຮົານີ້. ອໍ ແບບນີ້ກໍໄດ້ ເຮົາຄຸຍໄດ້ໝົດ. ແລະໜ້າຕານີ້ກໍບໍ່ໄດ້ໂຟກັສ ເລື່ອງອາຍຸກໍບໍ່ໄດ້ຈຳກັດອີກເນາະ. ໂດຍ. ແລະໜ້າທີ່ການງານນີ້ສຳຄັນບໍ່ສຳລັບນ້ອງ? ນ້ອງຄິດວ່າຢາກໄດ້ຄົນທີ່ວ່າມີອາຊີບການງານເຮັດບໍ່ ຫຼືວ່າຊາວໄຮ່ຊາວນາ ທຳມາຄ້າຂາຍຄືເຮົານີ້ກໍໄດ້? ແນວໃດກໍໄດ້ ແບບເຮົາມັກແບບທຳມະຊາດຫັ້ນນະ ຫຼືວ່າເພິ່ນມີໜ້າທີ່ງານການທີ່ວ່າຢາກໃຫ້ເຮົາໄປເຮັດນຳບໍ່ ຫຼືຫຍັງກໍໂອເຄໄດ້ຫັ້ນນະ. ໄປໄດ້ອີກ. ໂດຍ. ຖ້າສົມມຸດວ່າເພິ່ນຕ້ອງການທີ່ວ່າຢາກໃຫ້ເຮົາໄປເຮັດນຳ. ແມ່ນ ໄດ້. ນ້ອງຫຼ້າເຄີຍໄປໄທບໍ່? ເຄີຍໄປ. ຢູ່ໄດ້ຈັກປີ? 2 ປີ ໄດ້ຢູ່ສວນທຸລຽນປີໜຶ່ງ ແລ້ວກໍມາຢູ່ໄທປີໜຶ່ງ. ງານສວນກໍເຄີຍຢູ່ບໍ່? ແມ່ນ. ຄືເຮັດມາເບິດງານ ເກັ່ງເນາະ ແຕ່ລະງານ. ໃນແບບວ່າໄລຍະ 2 ປີ ເຮົາປ່ຽນງານຈັກເທື່ອ? ກະສອງເທື່ອ ສອງເທື່ອ ແລ້ວກໍມາເຮັດງານຢູ່ເຊໂນ. ກໍຄືສວນທຸລຽນ ແລ້ວກໍມາຢູ່ໃນກຸງເທບອີກ. ແມ່ນ. ຢູ່ສວນທຸລຽນນີ້ບໍ່ ແບບເຮົາກະເຮັດໄດ້ບໍ່? ກະເຮັດຕາມແບບເຮົາສີດຫຍ້າ ສີດຢາ ຫຼືຕັດຫຍ້າ ໃສ່ປຸຍ ໃສ່ດູແລທຸລຽນເພິ່ນຫັ້ນແຫຼະ. ກໍຕ້ອງໜັກແດ່ຫັ້ນແຫຼະ. ຄົນນ້ອຍໆໜຶ່ງໄປຢູ່ງານສວນ ມັນຄືແບບວ່າຊົງຊິເຮັດບໍ່ໄດ້ອັນນັ້ນເນາະ ແຕ່ກໍເຮັດໄດ້ຕິ. ແມ່ນ. ສີດຢາຂ້າຫຍ້າອີ່ຫຍັງນີ້ກໍຖືວ່າເຮັດຜ່ານມາເບິດແລ້ວ. ແມ່ນ ເຮົາຕ້ອງອົດທົນເອົາ ເພື່ອເຮົາຊິໄດ້ເງິນເຂົ້າດີ້ນລົນ ເພື່ອແຕ່ລະບາດເດ້ ເຮົາຕ້ອງອົດເອົາ ເນາະ ຄັນບໍ່ອົດກໍບໍ່ໄດ້ເນາະ. ແມ່ນ. ນອກຈາກໄປເຮັດງານຢູ່ຝັ່ງໄທແລ້ວກະກັບມາເຮັດຢູ່ລາວບໍ່ບາດນີ້? ແມ່ນ ກັບມາເຮັດລາວ ເພາະວ່າຫາເງິນລ້ຽງນ້ອງເດ້ ລ້ຽງນ້ອງໄປຮຽນ ສົ່ງນ້ອງຮຽນ. ມີອ້າຍເອື້ອຍນ້ອງຈັກຄົນນ້ອງລະ? ອ້າຍສອງ ເອື້ອຍຜູ້ໜຶ່ງ ເອື້ອຍນ້ອງຫ້າຄົນ ມີນ້ອງຜູ້ດຽວ. ເອື້ອຍ ເຈົ້າເປັນຄົນທີເທົ່າໃດເກາະ? ທີສີ່. ເປັນຄົນທີສີ່ ໃກ້ສຸດທ້ອງເນາະ. ແມ່ນ. ນ້ອງນະຍັງຮຽນຢູ່? ແມ່ນ. ຜູ້ດຽວນະບໍ່? ແມ່ນ. ທີ່ວ່າຍັງຮຽນ. ໂດຍ. ສ່ວນເອື້ອຍສ່ວນອ້າຍນີ້ມີຄອບຄົວລະບໍ່ ຫຼືແນວໃດ? ຍັງບໍ່ມີ. ຍັງບໍ່ມີຈັກຄົນ? ໂດຍ. ສະແດງວ່າຕອນນີ້ນີ້ຢູ່ນຳກັນເບິດທຸກຄົນເລີຍ? ບໍ່ ເອື້ອຍອ້າຍເພິ່ນຢູ່ໄທເດ້. ຄືຕອນນີ້ນີ້ຍັງເຮັດວຽກຢູ່ບໍ່ເຈົ້າ? ແມ່ນ ຍັງເຮັດວຽກ. ໄດ້ເງິນເດືອນຫຼາຍບໍ່? ກະຄັນຕີເປັນເງິນໄທກະ 2500 2500 ຖ້າເປັນເງິນກີບກະລ້ານຫ້ານີ້ນະ. ມັນກະຕາມປະສົມວຽກແບບ ງານມັນບໍ່ຫຼາຍຫັ້ນນະ ກັບແຂກມັນບໍ່ຫຼາຍ ກະສ່ຳວ່າເພິ່ນຈ້າງກະສ່ຳງານເພິ່ນຫັ້ນແຫຼະ. ວຽກມັນບໍ່ຫຼາຍ. ໂດຍ ກະເຮັດໄປກ່ອນເນາະ. ແມ່ນ ກະໂອເຄ. ຖືວ່າອົດທົນ ແບບວ່າຂະຫຍັນອີ່ຫຼີເນາະທຸກຄົນ. ໂດຍ. ຈາກບ້ານເຮົານີ້ຄືບ່ອນເຮັດວຽກນີ້ທ່ຽວເອົາບໍ່ ຫຼືວ່າກິນຢູ່ນຳເພິ່ນ? ບໍ່ ກິນຢູ່ນຳເພິ່ນເບິດ. ກະດີໄປອີກແບບເນາະ. ແມ່ນ ເຮົາຈະບໍ່ໄດ້ຫ້ອງ ບໍ່ໄດ້ເຊົ່າເຂົ້າ ບໍ່ໄດ້ຊື້ຫັ້ນນະ. ເຂົ້າວຽກຈັກໂມງ ເລີກຈັກໂມງນ້ອງລະ? ເຂົ້າງານ 3 ໂມງຫາທ່ຽງຄືນ 12 ໂມງເຄິ່ງກໍເລີກ. ຄືເຮົາເຮັດວຽກກາງຄືນເນາະ. ແມ່ນ. ສະແດງວ່າບໍ່ມີເວລາຄຸຍກັບຜູ້ບ່າວແລ້ວກາງຄືນນີ້ເນາະ. ກະມີຢູ່ ແບບມັນລູກຄ້າມັນບໍ່ເຂົ້າຮ້ານຫັ້ນນະ ສອງມາກະ ຖ້າລູກຄ້າບໍ່ເຂົ້າຮ້ານ ເຮົາກໍນັ່ງຫຼິ້ນໂທລະສັບໄດ້ຫັ້ນນະ. ມີວຽກເຮົາກໍເຮັດລ້າງຖ້ວຍລ້າງຈານ ເຮັດເທົ່ານັ້ນແຫຼະ. ບໍ່ໄດ້ເຄັ່ງຄັດປານໃດເນາະ. ແມ່ນ. ເຈົ້ານາຍໃຈດີ. ແມ່ນ ແບບຄືເອື້ອຍນ້ອງກັນ ເຮົາຢູ່ນຳຫັ້ນນະ. ກະດີໃຈທີ່ໄດ້ມາເຫັນ ມາຢູ່ນຳເພິ່ນຫັ້ນນະ. ສະແດງວ່າແບບວ່າໜຸ່ມໆຢາກທັກມາຫຼິ້ນກໍສາມາດທັກມາໄດ້ເນາະ. ແມ່ນ. ແລະ ທີນີ້ຖ້າວ່າໜຸ່ມໆເພິ່ນຢາກຄຸຍກັບເຈົ້ານີ້ ເຈົ້າມີແບບວ່າຊ່ອງທາງທາງໃດໃຫ້ເພິ່ນ? ລາຍ ຫຼືວ່າວັອດແອັບ ເຟສ ໄດ້ໝົດ. ພ້ອມແຈກເບິດສາມບໍ່? ແມ່ນ ພ້ອມແຈກເບິດສາມ. ໂອ້ ສາມາດແຈກໄດ້ເນາະ. ໂດຍ. ຄືແບບວ່າຜູ້ບ່າວແຖວບ້ານນີ້ບໍ່ມີມາຈີບອີ່ຫຼີບໍ່ນ້ອງລະ? ບໍ່ມີເລີຍ. ຫຼືວ່າເຈົ້າບໍ່ໄດ້ສະແຫວງຫາບໍ່? ເພາະວ່າແບບບໍ່ຢາກອັນເປີດໃຈຫັ້ນນະ. ສອງມາເຮົາແບບຫາເງິນລ້ຽງນ້ອງ ຫຼືວ່າຫາເງິນແບບຕັ້ງໂຕຫັ້ນນະ ຕັ້ງຕົນຕັ້ງໂຕ ສົ່ງຕົວເອງນີ້ນະ. ຢາກເກັບເງິນ ເຮົາບໍ່ຕ້ອງແບບໄປແບບວຸ່ນວາຍກັບຄວາມຮັກ ເອົາງ່າຍໆ ເຂົາແບບບໍ່ຈິງໃຈກັບເຮົາ. ຫຼັກໆແລ້ວເຈົ້າຢາກໄດ້ຜູ້ຊາຍນິໄສໃຈຄໍເປັນແບບໃດ? ກະເພິ່ນເປັນຜູ້ໃຫຍ່ຫັ້ນນະ. ເປັນຜູ້ໃຫຍ່ ແລ້ວກະແບບວ່າມັກໂທມາດຸມາເລື່ອຍອີ່ຫຍັງປະມານນີ້ກໍມັກຢູ່ບໍ່? ກະມັກຢູ່ ແລ້ວກະໝັ່ນເອົາໃຈເຮົາແບບນີ້ນະ. ໄປໃສກໍໃຫ້ບອກ. ແມ່ນ. ເອົາ ກໍມັກຢູ່ແບບນີ້ກັນເນາະ. ແມ່ນ ແນວໃດກໍໄດ້ແບບນີ້ ມັກເບິດ. ເອົາດີໆ ດຽວເພິ່ນໂທມາດຸ ເພິ່ນວ່າ ອ້າວ ເອື້ອຍ ເພິ່ນຄືໂທມາດຸແທ້ ວ່າຊັ້ນເນາະ. ບໍ່ມັກແນວໃດ ຫຼືວ່າມັກແນວໃດກໍໃຫ້ເວົ້າໃນຄລິບນີ້ເນາະ ເພິ່ນຈັ່ງຊິໄດ້ຮູ້. ແລະ ເຮັດວຽກກາງຄືນກາງເວັນນີ້ຕ້ອງໄດ້ພັກຜ່ອນນອນບໍ່? ແມ່ນ. ຖ້າໜຸ່ມໆເພິ່ນຢາກໂທມາແບບເຫັນໜ້າເຫັນຕາ ສາມາດໂທມາໄດ້ຊ່ວງປະມານໃດ? ໄດ້ເບິດ ໃນຊ່ວງເວລາທີ່ວ່າວ່າງແບບນີ້ນະ ເພາະວຽກເຮົາກະ ວຽກເຮົາກະຊິແບບມັນບໍ່ໄດ້ໜັກ ມັນບໍ່ໄດ້ຫຼາຍ ເຮົາສາມາດຄຸຍໄດ້. ໂດຍ ລູກຫຼານເພິ່ນກໍຊິແຊວໆແດ່ເນາະ. ວຽກກໍບໍ່ໄດ້ອັນຫຼວງຫຼາຍຂະໜາດນັ້ນ ເພິ່ນວ່າຄຸຍໄດ້ຢູ່ເນາະ. ຖາມວ່າເພິ່ນຢາກມາເຫັນຕົວຈິງເຈົ້າ ສາມາດມາໄດ້ ຫຼືວ່າມາຢ້ຽມມາຢາມຢູ່ໃນຮ້ານ ຫຼືວ່າຢາກມາຝາກອຸດໜູນຢູ່ໃນຮ້ານມາໄດ້ເດີ. ຍິນດີຕ້ອນຮັບຢູ່ໃນຮ້ານເລີຍ. ຍິນດີຕ້ອນຮັບທາງຮ້ານເນາະ. ໂດຍ ຖ້າວ່າເພິ່ນຢາກໃຫ້ເຈົ້າໄປຫາເດ້ສະບັດ? ອໍ ອັນນີ້ເຮົາຕ້ອງລົມກັນໄດ໋ ຕ້ອງລົມກັນກ່ອນນະ. ຄືນ້ອງຫຼ້າເອງກໍເຄີຍມີປະສົບການແບບໄປຝັ່ງໄທ ກໍອາດຈະຮູ້ຈັກແຫຼະເນາະ ແບບວ່າ ແມ່ນ ຢູ່ມຸກດາຫານນີ້ຮູ້ຈັກບໍ່? ແມ່ນໆ ຮູ້ແຫຼະ. ບາງຄົນເພິ່ນບໍ່ກ້າທີ່ຈະມາຫາເຈົ້າ ແລະ ແບບວ່າຢາກໃຫ້ເຈົ້າໄປຫາໄປຫຼິ້ນ ແບບວ່າຄວາມໝາຍນັດກັນໄປຫຼິ້ນເນາະ ຕ່າງໄປເຫັນຕົວຈິງກັນຫັ້ນນະ ບໍ່ແມ່ນວ່າໄປຢ່າງອື່ນໃດ໋ ໄປຄືໄປເຫັນໜ້າກັນ ວ່າເຈົ້ານີ້ຊິຮັບເພິ່ນໄດ້ບໍ່ ເພິ່ນຊິຮັບເຈົ້າໄດ້ບໍ່ ໄປເຫັນຕົວຈິງກັນເລີຍຫັ້ນນະ. ເພິ່ນກະຕ່າງຊວນເຈົ້າໄປຫຼິ້ນມຸກດາຫານ ທ່ຽວຫັ້ນທ່ຽວນີ້ ຊື້ຂອງຫຍັງແລ້ວກະກັບ ປະມານນີ້. ໂດຍໆ ໄດ້ໆ. ມີມື້ພັກບໍ່ ເຮັດວຽກ? ບໍ່ ບໍ່ມີມື້ພັກ ມັນກະໂອເຄໄດ໋. ກະມີແຕ່ວ່າຖ້າເພິ່ນຈະມາຫຼິ້ນກະມີແຕ່ວ່າໃຫ້ບອກກ່ອນເນາະ. ແມ່ນ ຖ້າຊິມາຫຼິ້ນ ຫຼືອອກໄປໃສກະອອກບອກເພິ່ນນີ້ນະ. ຊີວິດປະຈຳວັນເຈົ້າບໍ່ໄດ້ເຮັດຫຍັງນອກຈາກເຮັດວຽກນີ້? ແມ່ນ. ມີແຕ່ໄດ້ເສີບເບຍ ເຮັດກັບເຂົ້ານີ້ ໜຶ້ງເຂົ້າ ເຮັດອາຫານນີ້ແຫຼະ. ຊ່ວງຊິເຫງົາແທ້ ແບບບໍ່ມີເວລາເຫງົາຕິ? ມັນກະມີເວລາເຫງົາຢູ່ ແຕ່ມັນກະ ເຮົາກະຢູ່ໄປແຫຼະ ໃຫ້ລູກຄ້າເຂົ້າມາຮ້ານບໍ່ນີ້ ແລ້ວກະນັ່ງຢູ່ໃນໜ້າຮ້ານນີ້. ເປັນເດັກເສີບເນາະ. ໂດຍ ກິນເຫຼົ້າກິນເບຍນຳລູກຄ້າໄດ້ເນາະ. ໂດຍ. ເອົາໃຈລູກຄ້າແດ່ຈັກໜ້ອຍແຫຼະ ເພິ່ນມາຫາວ່າຊັ້ນ. ກະຄືຄິດວ່າຈະແບບເຮັດວຽກນີ້ໄປເລື້ອຍໆບໍ່ ຫຼືຖ້າມີວຽກໃໝ່ມາ ຢ່າງເຊັ່ນຢູ່ຝັ່ງໄທນີ້ ທາງເຈົ້າຄິດວ່າຢາກຈະໄປເຮັດຢູ່ບໍ່? ອັນນີ້ທາງນ້ອງເອງກະຍັງຫາເງິນສົ່ງຕົວເອງລົງໄປໄທຢູ່ ເພາະວ່າຢາກໄດ້ເງິນບາດຫັ້ນນະ ລົງໄປໄທ ເພາະວ່າມັນຈະໄດ້ລົງງານ ເຮັດງານຢູ່ໄທ ມັນຈະໄດ້ແບບມີເງິນເກັບແດ່ ເຮົາຢູ່ລາວເງິນມັນບໍ່ສູງຫັ້ນນະ ເງິນເດືອນ. ອັນນີ້ກະຍັງຫາເງິນສົ່ງຕົວເອງລົງໄປໄທ ເຮັດງານຢູ່ໄທ ຈະໄດ້ເກັບເລັກໆນ້ອຍໆຫັ້ນນະ. ສະແດງວ່າເຈົ້າຍັງຈະລົງໄທຢູ່ ຖ້າວ່າມີເງິນສັກກ້ອນໜຶ່ງ. ແມ່ນ. ບັດ ຄວາມໝາຍວ່າຫາເງິນເຮັດບັດບໍ່ ຫຼືວ່າຫາເງິນເປັນຕົ້ນທຶນໃນການໃຊ້ຈ່າຍ? ຫາເງິນເປັນຕົ້ນທຶນ ໃນຕົ້ນທາງທີ່ເຮົາຊິລົງໄປຕັ້ງຫຼັກໃໝ່ຫັ້ນນະ. ເອົາ ເຮົາຍັງບໍ່ມີເງິນລົງໄປຕັ້ງຫຼັກເດ້. ໂດຍ ຖ້າວ່າມີແບບວ່າຄົນທີ່ເພິ່ນຢາກຈ້າງງານເນາະ ເພິ່ນອອກໃຫ້ເຮົາກ່ອນປະມານນີ້ນະ ແລະໃຫ້ເຮົາລົງໄປເຮັດວຽກ ແລ້ວກະເຮົາໄດ້ເງິນເດືອນ ແລ້ວກະຈັ່ງຫັກໃຫ້ເພິ່ນເທື່ອລະເລັກລະໜ້ອຍແບບນີ້ຫັ້ນນະ ທາງເຈົ້າຄິດວ່າໂອເຄບໍ່? ກະໂອເຄຢູ່ ຖ້າເພິ່ນເຊື່ອໃຈເຮົາ ເຮົາເຊື່ອໃຈເພິ່ນຫັ້ນນະ. ຢາກໄປເຮັດງານຫຍັງເນາະ? ກະຮ້ານອາຫານ ຫຼືວ່າແມ່ບ້ານກະໄດ້ ໄດ້ສະເພາະແບບແມ່ຄົວ ຫຼືອີ່ຫຍັງກະໄດ້ ໄດ້ສາມສີ່ດ້ານ. ເກັ່ງອີ່ຫຼີເນາະ ເປັນເກືອບວ່າທຸກຢ່າງແຮງເລີຍ. ທັງງານບ້ານ ງານສວນ ຮ້ານອາຫານ. ກໍຈະມີສຽງລົບກວນຫຼາຍແດ່ຈັກໜ້ອຍເນາະທຸກຄົນ ເພາະວ່າຢູ່ເຮືອນອັນພີ່ນ້ອງເພິ່ນເນາະ. ແມ່ນ ຢູ່ໃນເຮືອນນັ້ນ ອັນເອື້ອຍທີ່ວ່າລາວຈ້າງເຮົາຫັ້ນນະ ນີ້ນະ. ເພິ່ນຊິເຮັດບຸນນະ. ມາຫຼິ້ນເປັນປະຈຳບໍ່? ກະດົນໆເຂົ້າມາເທື່ອໜຶ່ງຫັ້ນນະ. ມື້ນີ້ນີ້ຍັງຈະກັບໄປເຮັດວຽກຕໍ່ບໍ່? ແມ່ນ ກັບໄປ 12 ໂມງ 12 ໂມງ. ໂອ້ 3 ໂມງກໍກັບໄປເປີດຮ້ານແລ້ວ. ຕອນນີ້ກໍຍັງຢູ່ໃນລະຫວ່າງກາງ ຖ້າວ່າມີເງິນ ໄດ້ເງິນອີ່ຫຍັງແລ້ວກໍຈະລົງໄປໄທເລີຍເນາະ. ແມ່ນ. ຖ້າວ່າຍັງບໍ່ທັນມີເງິນກໍຈະຢູ່ລາວຕໍ່ຈັ່ງຊີ້ບໍ່? ແມ່ນ ກໍແບບເຮົາຫາເງິນສົ່ງນ້ອງຮຽນຫັ້ນນະ ແບບເອົາງ່າຍໆກໍຫາເງິນໃຊ້ເອງຫັ້ນນະ ແບບສົ່ງຕົວເອງຕະຫຼອດ ບໍ່ມີໃຜຂໍນຳໃຜ ໃຜກໍບໍ່ໃຫ້ຫັ້ນນະ. ເຮົາຕ້ອງຫາເອງ. ເຖົ້າພໍ່ເຖົ້າແມ່ເດ້ຊະ? ແມ່ນະເສຍແລ້ວ ຍັງແຕ່ພໍ່ ພໍ່ກໍເອົາເມຍໃໝ່. ແຕ່ວ່າຍັງຢູ່ເຮືອນນຳກັນບໍ່ກັບພໍ່? ບໍ່ ເພິ່ນກໍໄປເອົາເມຍໃໝ່ແລ້ວ. ສະແດງວ່າປັດຈຸບັນນີ້ບໍ່ມີເສົາຫຼັກເລີຍເນາະ? ບໍ່ມີເລີຍ. ເພາະວ່າພໍ່ເພິ່ນກໍໄປເປັນເສົາຫຼັກອີກຄອບຄົວໜຶ່ງເດ້. ແມ່ນ. ທຸກຄົນຕ້ອງໄດ້ດີ້ນລົນແບບວ່າເຮັດໃຫ້ຕົວເອງລອດບໍ? ແມ່ນ ຕ້ອງແບບສົ່ງຕົວເອງແດ່ກັບສົ່ງນ້ອງຢູ່ບ້ານແດ່ ນ້ອງຢູ່ບ້ານຮຽນນີ້ນະ. ເຈົ້າບໍ່ເປັນຄົນສົ່ງເພິ່ນຫຼັກໆ? ຫຼືວ່າ ແມ່ນ ອ້າຍເອື້ອຍນ້ອງສົ່ງເບິດທຸກຄົນ? ກະ ມັນກະຊິມີແບບຂາດໆເຂີນໆ ຖ້າທາງເຮົາບໍ່ໄດ້ກະ ເພິ່ນກະໄປຂໍທາງບ່ອນອື່ນ ທາງອ້າຍແບບນີ້ນະ. ສ່ວນມາກກະມີແຕ່ທາງເຮົາແບບນີ້ນະ ເຮົາຍື່ນໃຫ້ ເພາະວ່າເຮົາເປັນ ເອົາງ່າຍໆກະຄືເພິ່ນຕິດເຮົາເດ້ ເຮົາຕ້ອງເບິ່ງເຂົາແບບນີ້ນະ ເບິ່ງ ລ້ຽງ. ຕອນນີ້ເພິ່ນຢູ່ຫ້ອງໃດ? ເພິ່ນຢູ່ຫ້ອງ ປ.4 ເດ້ປີນີ້. ກະເລີ່ມຈັກຂວບແລ້ວເນາະ? ແມ່ນ ເລີ່ມຮູ້ຄວາມແລ້ວ ຢູ່ ປ.4 ນີ້. ໄດ້ສົ່ງເພິ່ນຕະຫຼອດທຸກເດືອນນີ້ ປະມານເທົ່າໃດ ຄ່າໃຊ້ຈ່າຍໃນການຮຽນຂອງນ້ອງ? ກະຊິ ເບິດຫຼາຍຢູ່ບໍ່? ຈ່າຍເປັນເງິນບາດນະ ເຮົາຊິໂອນໃຫ້ເດືອນໜຶ່ງ ເດືອນລະ 1000 ຫຼືວ່າ 1500 ວ່ານີ້. ຫຼືວ່າ 1000 ກວ່າ 2000 ນີ້ແຫຼະ ລ້ານປາຍ. ຕົວເອງໄດ້ໃຊ້ໜ້ອຍໜຶ່ງຈ້ະ. ຕົວເອງກະຢູ່ຕົວລອດໆ ແບບໄປນີ້ແຫຼະ. ໃຊ້ໜ້ອຍໜຶ່ງກະເອົາ ເພາະວ່າເຮົາເຫັນດີໃຈນ້ອງແບບໄດ້ທຸກຢ່າງກະດີໃຈແລ້ວ. ໂດຍ ຖ້າສົມມຸດວ່າມີຄົນທີ່ພ້ອມທີ່ຈະດູແລເນາະ ພ້ອມຊັບພອດ ຢາກເອົາເຈົ້າມາເປັນລູກເປັນເມຍອີ່ຫຼີຫັ້ນນະ ທາງເຈົ້າຄິດວ່າຈະພ້ອມແຕ່ງງານເລີຍບໍ່? ຈະຍິນດີ ຖ້າເວົ້າຕົກລົງກັນຮຽບຮ້ອຍຫັ້ນນະ. ເຈົ້າບໍ່ຕິແທ້ໆບໍ່ອາຍຸນີ້? ບໍ່ຕິ. ສົມມຸດວ່າຈະເອົາ ຂໍອະນຸຍາດເນາະ ແບບວ່າເອົາສາມີອາຍຸຫ່າງກັນຫຼາຍເນາະ ໄທບ້ານໄທເມືອງກໍຊິເວົ້າວ່າປະມານແບບ ຄືເອົາຜົວເຖົ້າແທ້ ຈັ່ງຊັ້ນຈັ່ງຊີ້ ບໍ່ຄິດອາຍຄົນບໍ່? ກະ ມັນກະມັກເຮົາໃດ ຄືເຮົາມັກກະເຮົາເອົາຫັ້ນນະ. ມັກໃຜມັກລາວ ມັກໃຜມັກມັນຫັ້ນນະ. ໂອ້ ແຄແຕ່ຄົນທີ່ຢູ່ນຳບໍ? ແມ່ນ. ໂອ້ ເລີຍສາມາດໄປຢູ່ນຳເພິ່ນໄດ້. ແມ່ນ. ເຈົ້າເປັນແບບ ສ່ຳວ່າໂຕຄົນດຽວເນາະ? ແມ່ນ ໂຕຄົນດຽວ. ໄປຢູ່ໃສກໍຄືຊິແບບວ່າສະດວກສະບາຍ ເພາະວ່າເພິ່ນໂຕຄົນດຽວ ບໍ່ມີໃຜ ລູກເຕົ້າອີ່ຫຍັງກໍບໍ່ມີຫັ້ນນະ ເພາະວ່າເພິ່ນຍັງບໍ່ເຄີຍແຕ່ງງານ. ໃກ້ໆກໍໄປໄດ້ຕິ? ກະໄປໄດ້ ແບບຄືໄທບໍ ເຮົາເຄີຍລົງໄປແບບນີ້ນະ ເຮົາກະໄດ້ ຖ້າປຶກສາເວົ້າກັນ ຫຼືຈັ່ງໃດກະໄດ້. ສຳນຽງເຈົ້າເປັນຄົນແບບ ຢາກຄ້າຍໆຄືຫຍັງວະ ໄທວຽງບໍ ຫຼືຫຍັງ? ໄດ້ເບິດຫຼາຍພາສາ ແບບຫຼາຍບ້ານ ຫຼືວ່າຫຼາຍຂຽງຫາ ເຮົາເວົ້າໄດ້. ກັບ ຄັນພາສາອັງກິດບໍ ເຮົາກະ ຄັນເຮົາໄປຢູ່ໄທກະໄດ້ຢູ່ນີ້ນະ ເວລາລູກຄ້າເຂົ້າມາ ເຮົາກະຕ່າງຊາດ ຫຼືຕ່າງຫຍັງ ຄັນເຂົາເວົ້າ ເຮົາກະຊິເກັບຄຳນັ້ນທີ່ເຂົາເວົ້າມາ ເຮົາເອົາໄປຮຽນຮູ້ຫັ້ນນະ. ເຮົາກະຊິເປັນຄົນເວົ້າອອກມາໄດ້ຫັ້ນນະ. ໂດຍ ເຈົ້າເລີ່ມຫາເງິນນີ້ຕອນອາຍຸຈັກປີ? 14 ປີ. ຕັ້ງແຕ່ເງິນບາດຍັງບໍ່ທັນຂຶ້ນ. ຕອນນີ້ມີເງິນເກັບເງິນກ້ອນແລ້ວບໍ່? ບໍ່ມີເລີຍ. ຍັງຫາໃຊ້ຢູ່ເນາະ? ຍັງຫາໃຊ້ແບບ ມື້ນີ້ກະເອົາຕົວເອງລອດນະ ກະດີໃຈ. ຄັນແບບວ່າເຮົາທຸກຍາກ ຫຼືວ່າຕົກ ຊິວ່າໃນຍາມທີ່ເຮົາລຳບາກສຸດໆນີ້ນະ ມີຄົນແບບເຂົ້າມາຊ່ວຍເຫຼືອເຮົາຢູ່ບໍ່? ກະບໍ່ມີເລີຍ ມີແຕ່ເຮົາສືບຕົວເອງລອດແບບນີ້. ມັນຊິບໍ່ມີແບບນີ້. ມີຫຍັງແດ່ທີ່ວ່າພໍ່ກັບແມ່ເພິ່ນຖິ້ມໄວ້ໃຫ້ ແບບເປັນສົມບັດ ເປັນເຮືອນເປັນຊານ ເປັນດິນໄຮ່ດິນນາຫຍັງຊີ້ບໍ່? ກະມີໄຮ່ມີນາ. ເພິ່ນປະໄວ້ໃຫ້ເຮັດກິນເນາະ. ເພິ່ນປະໄວ້ໃຫ້ເຮັດ. ແມ່ນ. ຫາກແຕ່ລະປີກໍໄດ້ເຮັດບໍ່? ເຮັດ ຄືມາ ນ້ອງທັງມາ ນ້ອງມາທັງມາແຕ່ໄທ ເດືອນ 10 ເນາະ ກະຊິມາກ່ຽວເຂົ້າ ຫຼືວ່າມາຂົນເຂົ້າໄປນີ້ນະ. ເອົາ ບັດຍາມດຳນີ້ໃຜດຳໄວ້ໃຫ້ເຮົາ? ກະມັນຊິມີນ້ອງພໍ່ເດ້ ນ້ອງສາວພໍ່ໃຫ້ນະ ເຮົາກໍຕ້ອງວ່າຕ້ອງດີ້ນລົນແບບຂັບລົດຖອກລົດໄຖຫັ້ນນະ. ເອົາອີ່ຫຼີ ເຈົ້າຫັ້ນໃດ໋. ຕົ້ນໝາກພ້າວເຮົາບໍ່ ອັນຕົ້ນໝາກພ້າວມີຫຍ້າເຮົາຍັງເຄີຍຂຶ້ນ ແຕ່ເຮົາຕ້ອງດີ້ນລົນຫາເງິນກໍຄືກັນ ເຮົາຕ້ອງແບບອົດທົນເອົາ ຢາກໄດ້ ເຮົາຕ້ອງຢາກໄດ້ ຢາກມີ. ອີ່ຫຼີຕິ ເຈົ້າໂຕນ້ອຍໆ ເຈົ້າຂັບລົດຕິ? ຂັບໄດ້ບໍ່ລະ ຫຼືວ່າຂັບອັນແບບວ່າ ຂັບໄດ້ແບບປົກກະຕິບໍ່ ຫຼືວ່າແບບ? ຂັບໄດ້ປົກກະຕິ ເພາະເຮົາຮຽນເອົາເດ້. ຕ້ອງຮຽນຮູ້ເບິດ ເພາະວ່າໜຶ່ງມາພໍ່ແມ່ເຮົາກໍບໍ່ມີແລ້ວ ເຮົາຕ້ອງຮຽນຮູ້ເບິດ. ໄປຢູ່ໃສ ຫຼືວ່າໄປຢູ່ນຳເພິ່ນ ເຮົາໄປຢູ່ໃສ ເອົາຜົວບໍ່ ເຮົາຈະໄດ້ເອົາຕົວລອດ ຕົວຄົນດຽວ. ສະແດງວ່າເລື່ອງແບບວຽກເຮືອນວຽກຊານນີ້ຄືເຮັດເປັນບໍ່? ແມ່ນ ເປັນເລີຍ. ເຂົ້ານ້ຳຊຳປາເຮັດໄດ້ເນາະ? ໄດ້ ໄດ້. ໂອ້ ພ້ອມທີ່ຈະເປັນແມ່ບ້ານແມ່ເຮືອນແລ້ວເດ້ນີ້ເນາະ. ເຈົ້າຮຽນຈົບຫ້ອງໃດກ່ອນນ້ອງລະ? ຮຽນເຂົ້າຮອດ ມ.1 ແລ້ວກໍອອກ ດ້ວຍສຸກເສີນ ແບບເຮົາບໍ່ມີເງິນສົ່ງຕົວເອງຫັ້ນນະ. ພໍ່ສົ່ງຮຽນກະພໍສ່ຳນັ້ນເນາະ ເພິ່ນເປັນຜູ້ຊາຍ ບໍ່ຄືຜູ້ຍິງ. ໂດຍ ແຕ່ເຈົ້າກັບພໍ່ນີ້ກໍຍັງຕິດຕໍ່ຫາກັນຢູ່ບໍ່? ກະຕິດຕໍ່ຫາກັນຢູ່ ແຕ່ກໍບໍ່ໄດ້ວ່າຊິໂທຫາກັນຄູ່ມື້ 2-3 ເດືອນໂທຫາກັນເທື່ອໜຶ່ງຫັ້ນນະ. ເພິ່ນມີຄອບຄົວແລ້ວກໍແບບວ່າມີລູກມີເຕົ້າອີ່ຫຍັງຮຽບຮ້ອຍບໍ່? ມີ. ເຮົາກໍບໍ່ຢາກລົບກວນເພິ່ນຫັ້ນນະ ເພິ່ນກໍມີແລ້ວ ແບບມີຄອບມີຄົວ ເນາະ. ເຮົາກໍໃຫຍ່ແລ້ວ ກໍຄືຫາເອົາຕົວເອງລອດກໍດີໃຈແລ້ວ. ຖ້າວ່າມີໜຸ່ມໆຄົນໃດທີ່ວ່າພ້ອມທີ່ຈະແບບໃຫ້ໂອກາດທາງນ້ອງເພິ່ນເນາະ ຢາກດູແລ ຢາກແບບວ່າສຶກສາແບບວ່າເປັນລູກເປັນເມຍ ກໍສາມາດເຂົ້າມາສຶກສາໄດ້ເນາະ. ທາງເຈົ້ານີ້ກໍຍິນດີຕ້ອນຮັບທຸກຄົນເລີຍເນາະ. ໂດຍ. ບໍ່ໄດ້ເລືອກອີກວ່າຢູ່ໃກ້ຫຼືຊິຢູ່ໄກ. ໂດຍ. ສ່ວນຫຼາຍນີ້ແບບວ່າຜູ້ບ່າວທີ່ເຂົ້າມາຈີບສາວໆນີ້ ເພິ່ນຊິເປັນແບບວ່າພໍ່ຮ້າງພໍ່ໝ້າຍ ບາງຄົນເພິ່ນກໍມີລູກພ້ອມໄດ໋. ທາງເຈົ້າບໍ່ຕິບໍ່? ບໍ່ຕິ ກະໂອເຄ ແບບເພິ່ນຈະໄດ້ຮູ້ແບບການຜ່ານແຕ່ງການແຕ່ງງານ ຫຼືວ່າເອົາເມຍມາຫັ້ນນະ ມັນເປັນແນວໃດ. ຢ້ານວ່າເພິ່ນມີແປ້ວມີແມງແລ້ວບໍ່ຢາກໄດ້. ກະ ບໍ່ກ່ຽວເນາະ. ຮັບໄດ້ເບິດ ມັນບໍ່ກ່ຽວກັນ. ພໍ່ຮ້າງນາງໝ້າຍໄດ້ເບິດ ເພິ່ນວ່າ. ຜູ້ບ່າວທີ່ແບບວ່າກິນເຫຼົ້າກິນເບຍ ມັກຫຼິ້ນມັກທ່ຽວແດ່ຈັກໜ້ອຍ ແຕ່ວ່າຢາກມີຄອບຄົວຫັ້ນນະ ຄິດວ່າຈະຮັບເພິ່ນໄດ້ບໍ່? ກະໜ້າຈະພໍໄດ້ ແຕ່ ຄິດໜັກ ຄິດໜັກແຫຼະເນາະ. ມັນກໍມີແບບວ່າປະມານນີ້ກໍມີຄືກັນໄດ໋ ໃຈໜຶ່ງກໍຢາກຫຼິ້ນຢາກທ່ຽວຢູ່ ແຕ່ວ່າຢາກມີຄອບຄົວໄປນຳ. ຈຸດນີ້ແມ່ນຮັບໄດ້ເນາະ ໃຫ້ໂອກາດຢູ່. ໃຫ້ໂອກາດ ເຮົາມາຄຸຍກັນ ຫຼືວ່າຈັ່ງໃດກໍໄດ້. ສູບຢາສູບບຸຫຼີ່ນີ້ກໍໄດ້ເນາະ? ໄດ້. ບັດໂຕຂອງເຈົ້າເອງກໍມັກຫຼິ້ນມັກທ່ຽວຢູ່ບໍ່? ກະດົນໆເທື່ອໜຶ່ງເຮົາອອກໄປຫຼິ້ນໄປນີ້ ຈັ່ງໃດວ່າໄປທ່ຽວບໍ່ນີ້ນະ. ສ່ວນມາກເຮົາຊິໄປກັບແບບເຈົ້າຂອງຮ້ານແບບນີ້ນະ ເອື້ອຍເພິ່ນພາໄປ ໄປຫຼິ້ນໃສກະເຮົາກໍໄປ. ໂດຍ ມີແຕ່ວ່າເຈົ້າຂອງຮ້ານເພິ່ນພາໄປຫຼິ້ນແລ້ວຈັ່ງໄດ້ໄປ. ແມ່ນ. ຄັນນອກຈາກຫັ້ນແລ້ວກໍຢູ່ແຕ່ໃນຮ້ານຫັ້ນ. ແມ່ນ. ໂດຍ ແຕ່ກໍໄດ້ຢູ່ເນາະ ບໍ່ໄດ້ມີແບບໂລກປະຈຳໂຕເນາະ ບໍ່ໄດ້ແບບວ່າຄະລຳອີ່ຫຍັງເນາະ. ແມ່ນ ໄດ້ແລ້ວ. ໂດຍ ໄດ້ກິນເຂົ້າກິນນ້ຳຢູ່ບໍ່ແຕ່ລະມື້? ກະກິນ ກະໄດ້ກິນຄູ່ມື້. ນ້ຳໜັກຮອດບໍ່ 40 ໂລ? 41 ເດືອນນີ້. ຈ່ອຍ. ເບິ່ງເພິ່ນກໍຮູ້ຄິງບາງຮ່າງນ້ອຍເນາະທຸກຄົນເອີຍ. ນ້ຳໜັກ 41 ໂລເນາະ. ສູງຮອດບໍ່ 160? ສູງ 151 ແມ່ນ. ສູງ 151 ເລກ 1 ເລກ 1 ຕ້ອງມານຳຫຼັງເນາະ. ນ້ຳໜັກກະ 41 ເຄີຍແບບວ່າອ້ວນສຸດບໍ່? ກະ 44 ປະມານນີ້ແຫຼະ ຕອນຢູ່ໄທກະຂຶ້ນປະມານນີ້ແຫຼະ ສູງສຸດຫັ້ນນະ. ແມ່ນ. ເພາະວ່າເຮົາເຮັດຫຍັງ ເຮັດວຽກຕັ້ງແຕ່ນ້ອຍເລີຍ ເປັນຄົນແບບ ເອົາງ່າຍໆ ເຮັດວຽກແຕ່ນ້ອຍກະເຮັດວຽກໜັກຫັ້ນນະ ບໍ່ໄດ້ເຮັດວຽກເບົາ. ຄັນແມ່ນບ້ານເຮົາເພິ່ນກໍເອີ້ນອີ່ຫຍັງເກາະ ກະດັນບໍ່ ອີ່ຫຍັງ ແມ່ນ ຮັກສູງອີ່ຫຍັງຈັ່ງຊີ້ເນາະ ແບບຜູ້ເຖົ້າເພິ່ນມັກເວົ້າຫັ້ນເດເນາະ. ແມ່ນ. ຂະແຍປະມານນີ້ ແບບເຮົາເຮັດແຕ່ນ້ອຍ ມັນກໍເລີຍບໍ່ຊັດເນາະ. ແມ່ນ. ຫຼືວ່າໄດ້ແນວພໍ່ແນວແມ່ມາບໍ່? ແນວພໍ່ນະ ພໍ່ເພິ່ນຊິເປັນຄົນເຕ້ຍ ແລະແມ່ເພິ່ນຊິເປັນຄົນນ້ອຍໆ ຈ່ອຍໆ ສູງນີ້. ຫາກເຈົ້າຂາວແຮງເນາະ. ຍອມຮັບໄດ້ ຂາວອີ່ຫຼີຕົວຈິງທຸກຄົນເອີຍ. ໂຕ ມີເຄັດລັບດີໆບໍ່ ຫຼືວ່າແບບໃດ? ຂາວມາແຕ່ນ້ອຍ. ກະໂອເຄ ທຸກຄົນນີ້ກໍມີແຕ່ປະມານນັ້ນແຫຼະເນາະ. ສຸດທ້າຍນີ້ທາງນ້ອງນີ້ມີຫຍັງຢາກຝາກເຖິງໜຸ່ມໆທີ່ຊິເຂົ້າມາຄຸຍກັບເຮົາຢູ່ບໍ່? ກະ ຢາກເຂົ້າມາຄຸຍ ຫຼືຫຍັງໃດກະ ຝາກທາງແຊັດ ທາງ ຫຼືວ່າທາງລາຍ ທາງ ອີ່ຫຍັງວະ ວັອດແອັບກະໄດ້ ຢາກທັກມາຄຸຍ ຫຼືວ່າຢາກມາຢ້ຽມຢາມຢູ່ທາງຮ້ານ ຫຼືວ່າຝາກມາອຸດໜູນບໍ່ ຫຼືຈັ່ງໃດກະເຂົ້າມາໄດ້ ຍິນດີຕ້ອນຮັບທາງຮ້ານເຮົາ. ໂດຍ ເບິດເທົ່ານັ້ນບໍ່? ໂດຍ. ໂອເຄເນາະທຸກຄົນເນາະ ມື້ນີ້ກະໂອ້ລົມກັບນ້ອງເພິ່ນນີ້ດົນພໍສົມຄວນແລ້ວ ມີແຕ່ວ່າຈະໃຫ້ນ້ອງເພິ່ນໄປຫາພັກຜ່ອນບາດນີ້ເນາະ ນ້ອງຫຼ້າເນາະ. ໂດຍ ໂດຍ. ມີຫຍັງກະຊິແຈ້ງມານຳຫຼັງ ແລະກະສຳລັບຄົນໃດທີ່ຢາກຕິດຕໍ່ມາ ກະຄືນ້ອງເພິ່ນເວົ້າຫັ້ນແຫຼະ ຕິດຕໍ່ໄດ້ເບິດ ຄົບທັງສາມຢ່າງເລີຍເນາະ. ໂດຍ ສຳລັບຄລິບນີ້ ສາວພຽງ ແລະກະນ້ອງ ຊິໄດ້ກ່າວຄຳວ່າສະບາຍດີ. ໂດຍ.